ບັນຍາກາດຍາມເຊົ້າໆນະພີ່ໆນະ ກໍຄືພາມາເບິ່ງເປັດນ້ອຍເນາະ ທີ່ວ່າມັນຫາກະເບາະນະພີ່ໆ ດີໃຈແຮງໆເນາະ. ແມ່ນຫຍັງຊິເກີດກໍຢ່ານະ ສ່ວນຫຼາຍຍາມເຊົ້າກິນກາເຟກ່ອນ ຫາກະຊ່ວຍໜ້ານະ ຕາຍັງຕູບຢູ່. ກໍຄືມື້ນີ້ມາຫຼົກຜັກບົ້ງຈີນນະພີ່ໆ ເຂົາໃຫ້ຂ້ອຍໂລ 7 ຖາມວ່າມີແຮງກະຕຸ້ນບໍ່ ກໍມີຢູ່ໜ້ອຍໜຶ່ງນະ. ກໍຄືມີແຫຼະ ຈຳເປັນຕົວເອງໄດ້ປູກແຫຼະເນາະ ກໍຫຼາຍເຕີບຢູ່ໄດ໋ 5 ກິໂລໄດ້ລົງວັນນີ້. ກໍຄືຜັກບົ້ງຈີນຕົວນີ້ມັນຈະເປັນເຄື່ອງຍອດມະເລັດທັງໝົດນະພີ່ໆເນາະ ກໍຄືຄັ້ງທີສອງເນາະ ຄັ້ງແລກຂ້ອຍປູກກໍຄືຫ່າງກວ່ານີ້ເນາະ ຄັ້ງທີສອງຂ້ອຍປັບໃຫ້ມັນພໍດີສ່ຳກັບຄົນປູກນະພີ່ໆ ຈະປະມານນີ້ເນາະ. ຕອນປູກກໍເບິ່ງຄືບໍ່ງາມເນາະ ຄືພີ່ໆເຫັນນັ້ນແຫຼະເນາະ ຕອນຂ້ອຍເອົາຄລິບລົງກໍແບບນີ້ແຫຼະພີ່ໆ ບັດຍາວແລ້ວ ບັດເວລາຜັກພໍຫຼົກນະ ໃຫ້ເບິ່ງນະ ສະພາບຜັກເນາະ. ເພາະວ່າໂອເຄ ຜັກຕົວນີ້ 22 ວັນພີ່ໆ 21 22 ວັນເນາະ ອາຍຸມັນຫັ້ນນະເນາະ. ມື້ນີ້ປະມານ 21 22 ວັນຂ້ອຍຫຼົກຂາຍເນາະ ພໍດີງາມເນາະ ຕະຫຼາດຕ້ອງການແບບນີ້ແຫຼະ ຄົນມັກເອົາໄປຜັດເອົາໄປກິນນີ້ແຫຼະ ພໍດີແຊບອ່ອນໆ ພີ່ໆ ຜັກພໍດີງາມສ່ຳນີ້ເນາະ ມາດຕະຖານເລີຍເນາະ. ສຳລັບພີ່ໆນາໆທີ່ຢາກຈະໄດ້ເຄື່ອງນະ ແນວຊອກແນວສາງ ຫຼືເປັນລົດອີ່ຫຍັງຕ່າງໆຫັ້ນນະ ລົດນັ້ນກໍຄືຖ້າງວດໜ້າເນາະ ແນວສາງມີຢູ່ກັບເບັດເນາະ ກັບນາຍພັນໝາກເຂືອນະ ມີຢູ່ ແຕ່ວ່າສ່ວນຫຼາຍແຕ່ລະມື້ຂ້ອຍສົ່ງຕອນທ່ຽງເນາະ ຕອນແລງຂ້ອຍຈັ່ງສົ່ງບິນເນາະ ມື້ລະຄັ້ງເນາະ ຂ້ອຍອອກໄປ ແຕ່ວ່າຕອນເຊົ້ານີ້ຂ້ອຍເຮັດວຽກກ່ອນເນາະ ການກະເສດກ່ອນເນາະ ຕອນແລງທ່ຽງເນາະ ຫຼືວ່າຕອນແລງຂ້ອຍຈົດບິນເນາະ ຫຼືວ່າຕອນທ່ຽງຂ້ອຍຈັ່ງສົ່ງເຄື່ອງເນາະ ແລ້ວກໍຕອນແລງໆຈັ່ງທະຍອຍສົ່ງບິນໃຫ້ແຕ່ລະຄົນເນາະ. ສຳລັບພີ່ໆນາໆທີ່ຖາມກັນເຂົ້າມາເນາະ ກໍປະມານນີ້ເນາະ ຜັກເນາະ.